ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ໄດ້ສະຫຼຸບຕີລາຄາວຽກງານຈັດຕັ້ງ ແລະ ການປົກຄອງໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການ 5 ປີຕໍ່ໜ້າ ພາຍໃຕ້ຄຳຂວັນ ເພີ່ມທະວີຄວາມສາມາດນຳພາທີ່ເຂັ້ມແຂງຂອງພັກ, ເຊີດຊູຄວາມສັກສິດການຄຸ້ມຄອງລັດ. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 18 ມິຖຸນາ 2026 ທີ່ສະໂມສອນຫ້ອງວ່າການສູນກາງພັກ, ໂດຍພາຍໃຕ້ການເປັນປະທານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ບັນດາກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສົມບູນ ແລະ ສຳຮອງສູນກາງພັກ, ມີບັນດາສະຫາຍຮອງເລຂາພັກແຂວງ, ນະຄອນຫຼວງ, ກະຊວງ, ອົງການ, ຜູ້ຊີ້ນຳວຽກງານຈັດຕັ້ງ, ຫົວໜ້າຄະນະຈັດຕັ້ງແຂວງ, ນະຄອນຫຼວງ, ຫົວໜ້າກົມຈັດຕັ້ງ, ກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະຂອງກອງປະຊຸມ, ສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ກ່າວວ່າ, ໃນໄລຍະ 5 ປີທີ່ຜ່ານມາ, ການຈັດຕັ້ງປະຕິບັດແນວທາງການຈັດຕັ້ງຂອງພັກ ໄດ້ໄປຄຽງຄູ່ກັບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານປົກຄອງ, ການພັດທະນາເສດຖະກິດ, ວັດທະນະທຳສັງຄົມ, ເຫັນວ່າມີຜົນສຳເລັດເປັນແຕ່ລະໄລຍະ, ໂດຍສະເພາະການປັບປຸງລະບົບການເມືອງ ໄດ້ສຸມໃສ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນທັງສີ່ດ້ານ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ດ້ານແບບແຜນວິທີນຳພາເຮັດວຽກ. ມີສອງບາດກ້າວດີຂຶ້ນ, ສະແດງອອກຈຳນວນໜ່ວຍພັກ, ສະມາຊິກພັກໄດ້ເພີ່ມຂຶ້ນດ້ານຈຳນວນ ແລະ ຄຸນນະພາບ. ການຈັດຕັ້ງຮາກຖານພັກໄດ້ຂະຫຍາຍເຂົ້າສູ່ຂົງເຂດຕ່າງໆຫຼາຍກວ່າເກົ່າ. ທິດທາງ ແລະ ຄາດໝາຍລວມ. ໜຶ່ງ, ຍຶດໝັ້ນທັດສະນະພື້ນຖານຂອງພັກ ກ່ຽວກັບການສ້າງການຫັນປ່ຽນໃໝ່ດ້ານຈິນຕະນາການ, ຍົກລະດັບຄຸນນະພາບວຽກງານການເມືອງ, ແນວຄິດ ແລະ ທິດສະດີຂອງພັກ, ເຮັດໃຫ້ຖັນແຖວການນຳຂັ້ນສູງ, ພະນັກງານຫຼັກແຫຼ່ງແຕ່ລະຂັ້ນໄດ້ຮັບການປະກອບຄວາມຮູ້ລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ບົດຮຽນຂອງປະເທດເພື່ອນມິດຍຸດທະສາດ, ເພື່ອສ້າງພື້ນຖານທິດສະດີ ແລະ ທັດສະນະໃນການວິເຄາະວິໄຈບັນຫາໃໝ່ໆ ທີ່ເລັ່ງທວງໃຫ້ມີການແກ້ໄຂຢ່າງຖືກຕ້ອງໃນແຕ່ລະໄລຍະ. ສອງ, ເພີ່ມທະວີການສຶກສາອົບຮົມການເມືອງແນວຄິດຢູ່ພາຍໃນຖັນແຖວສະມາຊິກພັກພະນັກງານ, ຕິດພັນກັບການດຳເນີນການປົວແປງພາຍໃນພັກຢ່າງຕໍ່ເນື່ອງ, ປຸກລະດົມຂະບວນການຝຶກຝົນຫຼໍ່ຫຼອມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ແບບຢ່າງນຳໜ້າຂອງສະມາຊິກພັກພະນັກງານ, ແກ້ໄຂສະພາບການຖືເບົາຕໍ່ການພັດທະນາທາງດ້ານການເມືອງແນວຄິດໃນຖັນແຖວສະມາຊິກພັກພະນັກງານທະຫານຕຳຫຼວດ. ສາມ, ສືບຕໍ່ສ້າງຄວາມເຂັ້ມແຂງຂອງການຈັດຕັ້ງພັກແຕ່ລະຂັ້ນ ໃຫ້ປອດໃສເຂັ້ມແຂງໜັກແໜ້ນໃນທຸກດ້ານ, ເປັນແກນນຳໃນລະບົບການເມືອງ, ຍົກສູງຄຸນນະພາບຂອງສະມາຊິກພັກ ໂດຍຍຶດໝັ້ນຕາມກົດລະບຽບຂອງພັກ ກໍຄື ຫ້າຫຼັກການ ສາມທິດນຳໃນການກໍ່ສ້າງພັກ, ເພີ່ມທະວີການນຳພາແບບລວມສູນເອກະພາບຂອງສູນກາງພັກ ກັບຄວາມເປັນເຈົ້າການປະດິດສ້າງຂອງຄະນະພັກຢູ່ແຕ່ລະຂົງເຂດ ແລະ ແຕ່ລະຂັ້ນ ໃນການຈັດຕັ້ງຜັນຂະຫຍາຍບັນດາມະຕິຂອງພັກ, ເພີ່ມທະວີການຕິດຕາມກວດກາເດັດດ່ຽວແກ້ໄຂປະກົດການຫຍໍ້ທໍ້ຢູ່ພາຍໃນພັກ, ປັບປຸງກົງຈັກລັດໃຫ້ກະທັດຮັດ ແຕ່ເຄື່ອນໄຫວມີປະສິດທິພາບ. ສີ່, ສ້າງການຫັນປ່ຽນຢ່າງແຮງເລິກເຊິ່ງຄືຂອດໃນວຽກງານພະນັກງານ, ຮັບປະກັນເນື້ອໃນຮັດກຸມຊັດເຈນ, ສ້າງໃຫ້ໄດ້ຖັນແຖວພະນັກງານນຳພາຄຸ້ມຄອງ ແລະ ພະນັກງານວິຊາການທີ່ດີທີ່ເກັ່ງ, ມີຄວາມຮູ້ຄວາມສາມາດ, ຄວາມຊຳນານງານ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ຮັບປະກັນລັກສະນະສືບທອດປ່ຽນແທນຢ່າງຕໍ່ເນື່ອງ, ປະກອບດ້ວຍສາມຮຸ່ນ, ມີເພດຍິງ ແລະ ເຜົ່າຊົນຢ່າງເໝາະສົມ. ຫ້າ, ປັບປຸງກົງຈັກການຈັດຕັ້ງໃນລະບົບການເມືອງ ໄປຕາມທິດກະທັດຮັດ, ສົມເຫດສົມຜົນ, ໂປ່ງໃສ, ເຂັ້ມແຂງ ແລະ ເຄື່ອນໄຫວມີປະສິດທິພາບ, ກຳນົດພາລະບົດບາດການເມືອງຂັ້ນຄຸ້ມຄອງໃຫ້ຈະແຈ້ງຮັດກຸມ. ຫົກ, ສ້າງ ແລະ ປັບປຸງກົດໝາຍນິຕິກຳກ່ຽວກັບວຽກຈັດຕັ້ງ ແລະ ການປົກຄອງຢ່າງເປັນລະບົບຄົບຊຸດ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານດັ່ງກ່າວ, ຮັບປະກັນຄວາມເປັນເອກະພາບໃນການຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ນອກຈາກນີ້, ກອງປະຊຸມຍັງໄດ້ຜ່ານຮ່າງບົດລາຍງານສະພາບການຈັດຕັ້ງຕາແສງ, ບົດລາຍງານຕີລາຄາການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ 5 ປີ 2021 ເຖິງ 2025 ແລະ ທິດທາງແຜນການ 2026 ເຖິງ 2030 ຕື່ມອີກ.